ພີ່ນ້ອງເອີຍ ຕັດພາບມາທາງພີ້ບັດທີນີ້ເນາະ ພີ່ນ້ອງເນາະ. ທາງບ່າວຈັນກະໄດ້ຊື້ດິນບລັອກ ທາງທີມຊ່າງວ່າມັນບໍ່ພໍວ່າຊັ້ນ ພີ່ນ້ອງເອີຍເນາະ ກະເລີຍສັ່ງມາອີກ 20 ກ້ອນ. ພໍບໍ່ ພໍ່ຊ່າງ ເອົາຄັກແນ່ເດີ. ພໍຢູ່ ພໍຢູ່. ພໍບໍ່ບາດນີ້? ກ້ອນລະ 6000 ກວ່າກີບ ພີ່ນ້ອງເອີຍເນາະ 6000 6500 6600 ເນາະ ກ້ອນໜຶ່ງ 6600 ກີບ ເປັນເງິນບາດກະບວກເອົາເດີ ພີ່ນ້ອງເດີ ເນາະ. ໄລ່ເລດ 650 660 ກະໄດ້ 650 ເນາະ ປະມານນີ້ ກີບແລກບາດ ບາດແລກກີບ. ຫຼາຍຄູ່ຫຼາຍຄົນເພິ່ນຢ້ານບໍ່ເຂົ້າໃຈເນາະ ເລດເງິນ ພີ່ນ້ອງເອີຍ 660 ເນາະ 1000 ຕໍ່ 660,000 ຢູ່ແຖວບ້ານດົງເນາະ. ຖ້າຢູ່ແຖວສະຫວັນນະເຂດພຸ້ນ 675 ໄດ້ຢູ່. ພັກທ່ຽງກິນເຂົ້າແລ້ວບໍ່ຊ່າງນີ້? ຍັງຢູ່. ສົມບູນແລ້ວກ່ອນ. ອໍ ມີຫຍັງມື້ນີ້ ມີຫຍັງມື້ນີ້ກິນ? ທາງກະໂລະເພິ່ນເອົາຫຍັງໃຫ້ມື້ນີ້? ເຂົາກິນມາແຕ່ເຮືອນ. ເນາະ ຊິບໍ່ມີແນວກິນຊ້ຳດອກມື້ນີ້ ຊ່າງເພິ່ນມື້ນີ້ເນາະ. ບໍ່ຕະໂລະ ເອົາຫຍັງໃຫ້ຊ່າງກິນມື້ນີ້? ຍັງບໍ່ຄົນດົມ ຍັງບໍ່ມີ. ແລ້ວການບາດນີ້ພີ່ນ້ອງເອີຍ ໂອ້ຍ ອາຈານກໍບໍ່ໄດ້ຊື້ມາໃຫ້ຊ້ຳ. ແລ້ວການບາດນີ້ ຊ່າງບໍ່ມີເຫື່ອບໍ່ມີແຮງແລ້ວເນາະ. ຢ່າຫຼອກ ຊ່ວງແລງຈັ່ງຊິເອົາເສືອຫົວກຸດໃຫ້ ຄົນລະເຄິ່ງປ່ອງ. ສັ່ງແດ່ເດີ ສັ່ງອັນວ່າພວກຊາຍພວກຫຍັງນີ້ ຫີນສອງ ຊາຍສອງ ແລ້ວກະປູນ 20 ເນາະ ຄືຊິພໍຢູ່ບັດນີ້ເນາະ. ຖ້າບໍ່ພໍກໍຈັກຄວາມວ່າແລ້ວ ຂ້ອຍກໍໄດ້ຂົນມານີ້ ທາງຈົນເປັນຮ່ອມແລ້ວ. ເຮັດຄັກໂພດເອີຍເນາະ. ຍັງບໍ່ທັນແລ້ວເດ້ນີ້ພີ່ນ້ອງ ຍັງຊິຂັ້ນຕອນສາບແລ້ວບາດນີ້ເນາະ. ການໂບກບາດນີ້ພີ່ນ້ອງເອີຍ ໂບກ ໂຕຊິເປືອງແຮ່ເປືອງຊາຍນີ້ກໍຊິຄືຂັ້ນຕອນໂຕເທພື້ນພີ້ແຫຼະພີ່ນ້ອງເອີຍເນາະ. ແມ່ເພິ່ນເບິ່ງໂຄງຮ່າງໂຕຫ້ອງນ້ຳນະ ເພິ່ນຢ້ານມັນເຈີນ ເພິ່ນວ່າ ຢ້ານມັນຫຼຸບລົງເນາະ ຫຼັງຄາບໍ່ຫຼຸດບໍ່? ບໍ່. ຮັບປະກັນເນາະຊ່າງເນາະ? ຮັບປະກັນ. ຮັບປະກັນ ແບບກໍວ່າມັນຮັບປະກັນ ມັນເອົາທາງເປ້ນີ້ ມັນຫຼາຍກ້ອນເດ້ ສອງສາມກ້ອນ ແບບມັນຮັບເດ້. ໃຊ້ທາງເປ້ ໃຊ້ທາງຢືນຫັ້ນບໍ່ໄດ້. ຢ້ານມັນພິກ ຢ້ານມັນຫງວຍ. ແມ່ນ ອັນນີ້ແລ້ວມັນຢູ່ທາງນີ້ ແບບທຳເຮົາເທເລີຍ. ແມ່ເພິ່ນວ່າຢາກໃຫ້ອັນ ບ່າວຈັນຊື້ເສົາເຫຼັກ ເພິ່ນວ່າ ນີ້ມາຄ້ຳໃສ່ໝ່ອງພໍ່ຊ່າງເອົາໄມ້ຄ້ຳໄວ້ນີ້. ບໍ່ຄ້ຳກໍໄດ້ບໍ່? ຕາມຄວາມຄິດພໍ່ຊ່າງ. ບໍ່ຄ້ຳກໍໄດ້. ແໜ້ນຢູ່ແລ້ວເນາະ. ໂດຍ. ເພາະວ່າເຮົາກໍ່ຂຶ້ນໄປເນາະ. ແມ່ນ ກໍ່ຄຸງນັ້ນໂລດ. ກໍ່ຄຸງເສັ້ນເລີຍເດ້ພີ່ນ້ອງ. ໂດຍ. ກໍ່ຄຸງອັນນີ້ຄືເລີຍ ອັນນີ້ເນາະ ນີ້ແບບຂ້ອຍຄ້ຳໂຕນີ້ ຄ້ຳຢ້ານມັນລົງຫວ່າງຂ້ອຍມຸງອັນນີ້ ຕ້ອນຂຶ້ນໄປຢ້ານມັນໜັກນະ. ຄ້ຳໄວ້. ເນາະ. ບັດໃສ່ແລ້ວກໍແລ້ວ ບໍ່ເປັນຫຍັງດອກ ບໍ່ລົງ. ເຮົາກໍມັນເປັນ ເອົາໂຕນີ້ແຫຼະເປັນເສົາເນາະ. ໂດຍ. ເອົາຜະໜັງນີ້ແຫຼະເປັນເສົາມັນ ວ່າຊັ້ນຊະ. ໃຊ້ເຫຼັກຕະຫຼອດເລີຍ ເຫຼັກສາບ. ໂອ້ ເພິ່ນເກາະເຫຼັກກະເຫຼັກໃຫຍ່ໆເດ້ພີ່ນ້ອງ ວ່າຈັນຊື້ມາໃຫ້ເຫຼັກ 6 ເນາະ. ເຫຼັກ 6 ທົບໄວ້ ເຫຼັກ 6 ເຫຼັກ 10 ເຫຼັກ 10 ພຸ້ນ. ໂດຍ ເຫຼັກ 10 ໄດ້ນີ້. ອໍ ເຫຼັກ 10 ບໍ່ເຮົາຊື້ມານີ້? ແມ່ນ. ປາໂທ້. ສ່ຳນິ້ວກ້ອຍພຸ້ນ ພີ່ນ້ອງເອີຍເນາະ. ນີ້ ຄວາມງາມເນາະ ພີ່ນ້ອງເນາະ ໃສ່ຊ່ອງລົມຫ້າອັນ ພີ່ນ້ອງເອີຍເນາະ ຂ້າງໆ. ຍັງບໍ່ທັນແລ້ວ ຍັງເບິ່ງ ເຮົາເບິ່ງມັນຊົງຊິຫັກເນາະ ແຕ່ວ່າບັດແລ້ວພຸ້ນແຫຼະ ພີ່ນ້ອງ ຈັ່ງເບິ່ງອີກເນາະ. ແມ່ເພິ່ນພິຈາລະນາເບິ່ງວ່າມັນຕ້ອງຊື້ເສົາເຫຼັກມາດາມໃສ່ມຸງຫ້ອງນ້ຳນີ້ບໍ່ ເພິ່ນວ່າ ພີ່ນ້ອງ ຈັກສອງຕົ້ນ ເພິ່ນວ່າເນາະ ວ່າຊ່າງເພິ່ນຮັບປະກັນວ່າຊັ້ນ ພີ່ນ້ອງເນາະ. ບໍ່ໃສ່ກໍໄດ້ວ່າຊັ້ນເນາະ ປະກັນແບບດິນແຖວນີ້ມັນບໍ່ເຄີຍອັນນັ້ນເດ້. ມັນບໍ່ເຄີຍລົງ ບໍ່ເຄີຍອັນນັ້ນ ເທົ່າໃດເທົ່ານັ້ນໂລດດິນ. ນີ້ພີ່ນ້ອງເອີຍ ບໍ່ຕ້ອງຫ້ອງນ້ຳ ເຮັດຫ້ອງນອນກໍຍັງໄດ້ອັນນີ້ເນາະ. ບໍ່ແມ່ນຊິເອົາໄປເຮັດຫ້ອງນອນອີກເດ້ ຂ້ອຍບໍ່ເຮັດໃຫ້ໄດ້ບາດນີ້ເນາະ ເຮັດຫ້ອງນ້ຳໃຫ້ໄດ້ໄປນອນບໍ່ໄດ້ເດີເນາະ. ອັນນີ້ນີ້ແມ່ນຄືຊິອັນນັ້ນແລ້ວບາດນີ້ເນາະ ຊິສາບແລ້ວ. ທາງຕະໂລເພິ່ນຄືຊິເອົາເປັນຫ້ອງນອນໃຫ້ນ້ອງຊາຍຫຼ້າເພິ່ນວ່າຊັ້ນ ພີ່ນ້ອງເອີຍ. ຍາມວຽກຍາມເວັນຈັກເທື່ອລົງມານອນຢູ່ນີ້ກໍໄດ້ວ່າຊັ້ນ. ຈົກໄຟນີ້ກໍເປີດໝົດແລ້ວ ສັງກະສີ. ແລ້ວກັນບາດນີ້ເນາະ. ໂອ້ ຄຳນັ້ນບອກແມ່ເຈົ້າແລ້ວນະນີ້ເນາະ. ໂດຍ ນົບມືຂຶ້ນແລ້ວກໍ ແມ່ເອີຍ ຊັ້ນ ລູກຊິເອົາເປັນຫ້ອງນອນເດີ ຊິບໍ່ເອົາເປັນຫ້ອງຄົວເດ້ ຊັ້ນ ບອກເພິ່ນແດ່ເນາະ. ສະບາຍດີ. ຂ້ອຍຂໍເຮັດຫ້ອງນອນເດີໂຕນີ້ ຂ້ອຍເສຍດາຍມັນໄໝ້. ຂ້ອຍກໍຢາກເຮັດຫ້ອງນອນ. ຢ້ານມັນຄວັນໄຟຖືກ. ໂດຍ ຢ້ານມັນເປື້ອນ. ໂອ້ ຕາຍຄັກບາດນີ້ ພີ່ນ້ອງເອີຍເນາະ. ແລ້ວກັນ ຄຳວ່າເຈົ້າຢາກເອົາເປັນຫ້ອງນອນ ເຈົ້າຕ້ອງເຮັດຫ້ອງຄົວເອງເຈົ້າໄດ໋ບາດນີ້. ໂດຍ ເນາະ. ເດ້ ສີ່ເສົາພຸ້ນ ເສົາເຮືອນເກົ່າເຈົ້ານະ. ໂດຍ ເຮັດເປັນສີ່ຕົ້ນ ແລ້ວຈັ່ງເຮັດກໍໄດ້ ດຽວແລ້ວເຮືອນກ່ອນກໍໄດ້ເນາະ. ໂດຍ ສີ່ຕົ້ນ ດຽວຈັ່ງວ່າກັນອີກ ອັນນີ້ນະ. ອໍ ໂຕນີ້ດຽວບ່າວຈັນແກ່ມາໃຫ້ກໍໄດ້ ໂຕນີ້ ໄມ້ ດຽວບ່າວຈັນແກ່ມາ ຕັດເອົາກໍໄດ້ເນາະ ຕັດເຄິ່ງເນາະ ຕັດເຄິ່ງໂລດກໍໄດ້ ຕັດ ແມັດໜຶ່ງ ຕັດແມັດໜຶ່ງ. ແປ້ນມັນມີ 5 ແມັດ ມັນເປັນ 90 ຕັດແມັດໜຶ່ງ ແມັດໜຶ່ງ ເປັນສາມທ່ອນ ຫ້າທ່ອນ ເປັນຫ້າທ່ອນພຸ້ນ. ແມ່ນ ປາດໂທ້ ແມັດໜຶ່ງ ຕັດແມັດໜຶ່ງ ແມັດໜຶ່ງເນາະ. ໂອເຄ ສອງແຜ່ນ ພໍບໍ່? ພໍ ໂອເຄ ໄດ້ ໄດ້ເນາະ ດຽວຊິຈັດການໃຫ້ພີ່ນ້ອງ. ວ່າຮ້ອນອີ່ຫຼີມື້ນີ້ເນາະ ແດດ. ເນາະ ພີ່ນ້ອງເນາະ ກະທາງຊ່າງເພິ່ນບອກວ່າບໍ່ໃສ່ກໍໄດ້ວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າໂຕທໍ່ນີ້ແຫຼະມັນຍາວບາດນີ້ ຊິແກ່ມາເອງບໍ່ໄດ້ເດ້ເນາະ. ລຸ້ນນ້ອງໄປອີກບໍ່? ສອງທ່ອນເນາະ ອັນພໍ່ຊ່າງເນາະ. ໂດຍ ກັບຂໍ້ງໍອັນໜຶ່ງບໍ່? ຂໍ້ງໍອັນໜຶ່ງກໍໄດ້ແຫຼະ. ບ່ອນອັນນັ້ນ ບໍ່ ອັນສົບມັນກ່າຍຂຸມມັນໂລດ. ຫຼືວ່າໃຊ້ກ່າຍ ກ່າຍເລີຍ ກ່າຍປັບໃສ່ໂລດ ບໍ່ຕ້ອງເຮັດງໍລົງກໍຢ່າດອກ. ມັນຊິໄປໃສ ມັນລົງໄປຫັ້ນ ມັນກໍລົງຫັ້ນແຫຼະເນາະ. ເອົາຂໍ້ງໍສະເພາະຂຶ້ນໂຖສ້ວມນີ້ເນາະ ແຕ່ວ່າຢາກໃຫ້ພໍ່ຊ່າງ ໂຖສ້ວມກໍບໍ່ມີຂໍ້ງໍຕິ ໂຖສ້ວມຕົວນີ້ແບບປາດຕົວນີ້ ປາດ ແມ່ນ ແບບວ່າປາດ ປາດເຈື່ອຍເສຍເລີຍ ເສຍເສຍກໍແມ່ນ ແປະໃສ່ໂລດເນາະ. ໂດຍ ມັນຊິລົງບໍ່ພໍ່ຊ່າງ? ແບບນີ້ມັນແບບວ່າຊິເອົາທໍ່ຊຸບແຮງມັນບໍ່ໄດ້ ຈະບໍ່ຊິຊຸບໝ່ອງໃດ ມັນບໍ່ແມ່ນຫົວຊຸບ. ໃສ່ເບິ່ງຫົວມັນເບິ່ງຢູ່. ນີ້ ໂອ້ ມັນບໍ່ແມ່ນລຸ້ນຊຸບ ບໍ່ແມ່ນລຸ້ນຊຸບ ຕ້ອງປາດ ປາດ ປາດແລ້ວ ປາດແລ້ວແປະໃສ່ເນາະ. ແມ່ນ ເພິ່ນ ປາດ ສົມມຸດວ່າປິ່ນ ມັນຕ້ອງປິ່ນມາອອກມາແບບນີ້ຢູ່ແລ້ວເນາະ. ປາດກຽນອັນນ່າ ຈັ່ງຊີ້ແມ່ນບໍ່ ມັນຕ້ອງຂວມອັນນັ້ນ ມັນໄຫຼມາທາງນີ້. ເຮັດຂວມໄປຈັ່ງຊີ້. ນັ້ນ ມັນບໍ່ມີຂໍ້ງໍ ບໍ່ເອົາບໍ່? ເນາະ ເຮັດໃດກໍໄດ້ ໃຫ້ມັນລົງເນາະ. ແມ່ນ ມີແຕ່ ກໍວ່າ ປູເປີຍ ແນວນັ້ນແຫຼະ. FC ແຮ່ງຄອມເມັນມາຫຼາຍຢູ່ນີ້ ເພິ່ນວ່າ ໂອ້ຍ ຢ້ານມັນຖ່າຍບໍ່ລົງເດ້ ເພິ່ນວ່າ ພີ່ນ້ອງເອີຍ. ເນາະ ລົງເນາະພໍ່ຊ່າງເນາະ ເຄີຍເຮັດຫຼາຍຢູ່ເນາະ. ເຄີຍຢູ່ ແຕ່ວ່າແບບເຮົາເຮັດຂຸມຕົວມັນເລິກຕົວນີ້ ແຕ່ຕົວນັ້ນມັນ ບໍ່ ມັນສັ້ນໂພດ ຕາມເບິ່ງ ມັນບໍ່ອັນນັ້ນເດ້ ບໍ່ ມັນອຽງໂພດ ມັນຄືມັນຊິບໍ່ໄຫຼ ຕາມເບິ່ງ. ຂຸມມັນໄກ ນຶກບໍ່ ມັນ ບໍ່ ເຮົາກະ ພຽງເດ້ ມັນ ເຮົາຂຸດດິນລົງ ຂຸດດິນລົງ ເຮົາຂຸດດິນລົງ ບໍ່ໄດ້ແປະໃສ່ແຜ່ນດິນໄດ້ ເຮົາຂຸດເປັນດິນລົງ ໃຫ້ມັນ ເຈາະ ໃຫ້ມັນເຈື່ອຍລົງໄປຊີ້ນະ. ບໍ່ແມ່ນຊິແປະຕາມໜ້າດິນມາຊີ້ກໍເນາະ. ມັນບໍ່ໄຫຼ ຈັກໜ້ອຍບໍ່ມີຮອດຄົນກ້າເຂົ້າຫ້ອງນ້ຳແລ້ວເວົ້າ ຜູ້ອ່າງລ້າງຢູ່ຫັ້ນແລ້ວ ພີ່ນ້ອງເອີຍ. ຕ້ອງໃຫ້ຕະໂລະຂຸດຄອງມັນ ຂຸດພໍດີລົມທໍ່ PVC. ຄັນແບບວ່າໄປຖ່າຍມັນມີນ້ຳ ເປັນນ້ຳ ມັນໄຫຼ ເປັນຕອນນັ້ນແລ້ວແຫຼະ. ໃສ່ຊີກໍບໍ່ບິດ ໃສ່ຊີກໍບໍ່ລົງ. ຄັນທໍ່ມັນຈຸ່ມມັນລົງເລີຍ. ຄັນທໍ່ມັນຢູ່ສູງນະ ໃຫ້ມັນກາດຢູ່ໝ່ອງອັນວ່າກາງຂອງອັນນັ້ນຫັ້ນແຫຼະ ໃຫ້ມັນຢູ່ໝ່ອງອັນ ຖ້າທໍ່ຈຸ່ມແລ້ວ ຖືວ່າທໍ່ເທິງນີ້ກໍບໍ່ມີຄຸນນະພາບຫຍັງ. ບໍ່ເຕັມກໍຖືວ່າບໍ່ໄດ້ດອກ. ແມ່ນ ກໍໃສ່ສີ່ທ່ອນລົງໄປນະ ຄວາມເລິກ ແລ້ວກໍກາດປະມານທ່ອນໜຶ່ງຢູ່ນີ້ແຫຼະ ກາດມັນນະເນາະ ໄດ້ຢູ່ດອກ. ເບິ່ງໜ້າດິນມັນກໍບໍ່ໄດ້ພຽງກັນປານໃດເນາະ. ໄດ້ 10 ແມັດເນາະ ບໍ່ຮອດດອກ ປະມານສອງທ່ອນປາຍນະ. ພີເດ້ ມັນກໍຫ້ອງນ້ຳມັນກໍສູງຢູ່ ນີ້ພີ່ນ້ອງ ທາງນັ້ນມັນກໍຕ່ຳຢູ່ເນາະ ລົງຢູ່ດອກ ຕະໂລະເອີຍ ບໍ່ຕ້ອງຢ້ານ. ເຈົ້າກໍຂຸດຄອງພໍດີລົມມັນວ່ານັ້ນລົງໄປອີກໜ້ອຍໜຶ່ງ. ຮອດບໍ່ 10 ແມັດ? ອັນວ່າທ່ອນມັນນະ 4 ແມັດ. ທ່ອນອັນວ່າ PVC ປະມານທ່ອນປາຍ 7 ແມັດ. ພໍດີສອງທ່ອນນະ ຊື້ມາເນາະ. 7 ແມັດ ໃຊ້ສອງຄືເກົ່າ. ສອງຄືເກົ່າ ກາດລົງໄປໃຫ້ມັນໄລ່ລະດັບມັນລົງໄປຄືຄອງນ້ຳນີ້ແຫຼ້ວ ເຈື່ອຍລົງໄປໃຫ້ມັນກໍລົງຢູ່ດອກ. ແມ່ນ ເອົາລົງປະມານ 40 ເຊັນລະໄດ້. ແມ່ນ ລອງເບິ່ງເນາະ. ເອົາ ພີ່ນ້ອງເອີຍ ກະຕິດຕາມເບິ່ງ. ອັນນີ້ເລື່ອງສີຍ້ອມຜ້າຍ້ອມຫຍັງນີ້ ອັນບໍ່ຍ້ອມກໍໄດ້ເນາະ ບໍ່ທາກໍໄດ້ເນາະ. ຈັ່ງວ່າດຽວໃຫ້ແມ່ເພິ່ນພິຈາລະນາກ່ອນ ຖ້າວ່າຍ້ອມກໍໃຫ້ຕະໂລະເພິ່ນຍ້ອມເອງກໍໄດ້. ຕາດ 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 ຕ້ອງໄດ້ຊື້ສີອີກ ຄຳວ່າຍ້ອມ ຄຳວ່າບໍ່ທາກະງາມ ກ້ຽງກ້ວຍໄດ້ແຫຼະພີ່ນ້ອງເອີຍ. ນີ້ກະເນາະ ອ່ະ ຂັ້ນຕອນຕໍ່ໄປກໍຄືໃຫ້ຊ່າງເພິ່ນດຳເນີນໂຕນີ້ພີ່ນ້ອງເອີຍເນາະ ໂບກ ແລ້ວກະເພິ່ນກໍ່ໂຕນັ້ນ ໃຫ້ປະຕູຫັ້ນ ປະຕູອອກນອກເດີພີ່ນ້ອງເດີເນາະ ເຮັດອອກນອກ ບໍ່ໄດ້ເອົາເຂົ້າໃນ. ອັນມືຈົງມືຈັບມັນ ບ່າວຈັນຊື້ມາຮຽບຮ້ອຍເບິດແລ້ວເດີ. ໂດຍ. ຈັບອີ່ຫຍັງລັອກ ເຮັດແລ້ວ ຍັງບໍ່ທັນໃສ່. ລັອກກອນມັນອີ່ຫຍັງກະເຮັດໃຫ້ນ້ອງເພິ່ນເລີຍພີ່ນ້ອງເອີຍ. ງາມຄັກກະດີເຮືອນພີ່ນ້ອງ. ແຕ່ວ່າເລື່ອງໂຕນີ້ເດ້ ສະບັດນີ້ນ້ອງ ຊ່ວງນ້ອຍ ຊ່ວງບ່າຍນີ້ເພິ່ນຊິເອົາແຮ່ເອົາຊາຍມາແລ້ວເດ້ນີ້. ໂດຍ. ເນາະ ເຮັດນີ້ໄດ້ໄປຂໍແລ້ວບໍ່? ຍັງ ໄປຂໍລອງເບິ່ງກ່ອນ. ໄປເວົ້າ ເຫັນເມຍເຈົ້ານັ່ງນຳເພິ່ນຢູ່ກີ້ນີ້ ລອງເບິ່ງຢູ່ຫັ້ນ ໄດ້ຢູ່ບໍ່? ເພິ່ນຊິເອົາເທົ່າໃດຕົ້ນໄມ້ນະ? ກະຄຳເວົ້າວ່າເອົາເທົ່າໃດນີ້ ເພິ່ນກໍຢາກເອົາແພງເດ້ເນາະ. ເຮົາກໍຕ້ອງວ່າ ເອົາຈັກແສນຈັກສອງໄດ້ບໍ່? ຂໍນຳ ລົດເຂົ້າບໍ່ໄດ້ນະ. ຖືຜ້າໄປນຳ ບໍ່ຖືຜ້າໄປເລີຍບໍ່? ຖືໄປໄດ້ຜ້ານະ ເນາະ ມັນຟ້າວຖືໄປ ໂພດໄດ້ຖືຜ້າໄປນະ. ເອົາເຊື່ອງໄວ້ບ່ອນນີ້ ລາວໄຫ້ກໍເອົາຢູ່ຫັ້ນ. ໂອ້ ໄຫ້ແລ້ວຈັ່ງມາບອກອ້າຍ ເອົາປະພີ້ກ່ອນ ຊິໄດ້ເພິ່ນຊິເວົ້າ ໂອ້ຍ ຈັ່ງໃດຊິວ່າ ພ້ອມມາທຳລາຍເລີຍບໍ່? ເອົາອີກແລ້ວເນາະ. ໄປຂໍເບິ່ງກ່ອນ. ໄປລ້າງເຕົາມາ ໄປອັນໄປແຊະ ອັນໄມ້ລ້າງຕູນກະແຮງກຽນອໍ. ມັນກະງາມ ແຕ່ມັນປົງໃນແຮງງາມກວ່າ. ດຽວຊິຊື້ຕົ້ນໄມ້ມາໃຫ້ໃໝ່ດອກ ມາມື້ໜ້າ. ຊື້ຕົ້ນໄມ້ມາແທນໃຫ້ດອກ. ເອົາຕົ້ນຫຍັງ ຕົ້ນໝາກອັນ ໝາກກະທັນໃຫຍ່ກໍຍັງມີ. ອັນນີ້ໝາກກະທັນນ້ອຍ ອັນນີ້ໝາກກະທັນໂຕສ່ຳໝາກກອກອະ ອັນນັ້ນຍັງແຊບ. ດຽວຊິຊື້ມາຝາກບອກລາວເດີ. ປູກໄດ້ກິນເລີຍໂຕນັ້ນ ປູກປຸບໄດ້ກິນປັບໂລດ ງ່າຍໆ. ຕົ້ນໝາກກະທັນ ຕົ້ນໝາກພຸດຊານະພີ່ນ້ອງເນາະ. ໂທ້ ຮ້ອນ. ເອົາ ກະແຂ່ງຟ້າແຂ່ງຝົນແດ່ພີ່ນ້ອງເນາະ. ທີ່ເຮັດບ້ານນີ້ກະເພາະວ່າຕ້ອງໄດ້ໃຫ້ສາຍຂົນສົ່ງຊາຍເພິ່ນມາສົ່ງແບບກ່ອນຝົນຊິຕົກນັ້ນແຫຼະເນາະ. ຖ້າວ່າຝົນຕົກນີ້ກະ ໂອ້ຍ ຍາກລຳບາກພີ່ນ້ອງ ມັນມື່ນເນາະ. ມັນມື່ນແຮງ. ນີ້ກໍໃຫ້ທາງຕະໂລເພິ່ນຄ່ອຍຖົມໃຫ້ມັນໄດ້ລະດັບກັນລົງເລີຍເນາະ. ໂຕ ອັນນີ້ຕົ້ນໄມ້ເນາະ ຕົ້ນໄມ້ນ້ອງເພິ່ນມາປະໄວ້ພີ້ກ່ອນ. ຊ່ວງຄ່ຳຈຶ່ງພາເພິ່ນປູກ ເປັນວັນອັງຄານມື້ນີ້. ວັນຈັນເຄືອຍາຮີມົວໆ ຄານເປັນພົ້ວໝາກລົກໜາ. ວັນຄານກໍງາມຄືກັນພີ່ນ້ອງເອີຍ ໂສກຕົ້ນໄມ້ເນາະ. ເອົາ ລຸ້ນເບິ່ງວ່າຕົ້ນໝາກກະທັນອໍລະເວງນີ້ມັນຊິໄດ້ບໍ່ພີ່ນ້ອງເອີຍ. ດຽວຊິຊື້ມາໃຫ້ເພິ່ນໃໝ່ດອກ ບອກເພິ່ນ. ຢ້ານບໍ່ໄດ້ຢູ່ເດີ ຂ້ອຍເບິ່ງຄັກແລ້ວ. ບໍ່ໃຊ່ ບໍ່ໄດ້ ບໍ່ໃຫ້ບໍ່? ໂອ້ ແຕ່ວ່າຕັດຕົ້ນ ຫາກດຽວໂຕໃຫຍ່ນັ້ນໄດ້ ແສນໜຶ່ງແລ້ວວ່າ ແຕ່ໂຕນັ້ນມັນບໍ່ໄດ້ ມັນວິດນະ ແຕ່ໂຕໃຫຍ່ມັນກໍວິດນະ. ມັນມີສອງຕົ້ນບໍ່? ມີສອງງ່າ ງ່າ ຄ່ອຍມັນຫ້ອຍໄປ ຊິໄປ ຕັດໂຕໃຫຍ່ແລ້ວກະຄ່ອຍຊຸກໄປອີກເນາະ. ໂດຍ ເອົາ ຈ່າຍໃຫ້ເພິ່ນກໍໄດ້ເນາະ. ແສນໜຶ່ງ ແສນໜຶ່ງບໍ່ລາວເວົ້າ? ດຽວຊິຊື້ມາໃຫ້ດອກ ອັນຕົ້ນໝາກກະທັນນະ. ເອົາໝາກກະທັນ ໝາກສ່ຳກຳປັ້ນນີ້ ອັນໝາກກະທັນນ້ອຍອັນນີ້ບອກລາວ. ເອົາ ເນາະ ໄປໃຫ້ອັນເພິ່ນ ແລ້ວກໍເຈົ້າດັນເດີ. ໂດຍ ດັນໃຫ້ ກະໃຫ້ມັນອັນວ່າວິດຫັ້ນແຫຼະ ພັນຈຳເຫງົາແລ້ວ ດຽວມັນຂຶ້ນມາໃໝ່. ໂດຍ ຢ້ານມັນລົດບໍ່ວິດແລ້ວ ຂ້ອຍວ່າມັນ ລົດມັນໃຫຍ່ກວ່າມັນນີ້ ແລະບັດລົດເພິ່ນມານະ ໃຫ້ເພິ່ນຖອຍລົງມາແຕ່ພຸ້ນໂລດເດີ ມັນຈັ່ງ ຊຸມເຈົ້າຈັ່ງບໍ່ໄດ້ອັນນັ້ນເນາະ ຈັ່ງບໍ່ໄດ້ອັນນັ້ນໄປຂົນໄກ. ເອີຍ ດຽວມື້ໜ້າ ບັດຂຶ້ນມາອີກ ດຽວຊິຊື້ມາຝາກລາວດອກ ທົດແທນອັນນັ້ນ ທົດແທນຕົ້ນໝາກກະທັນລາວເນາະ. ຄືວ່າແລ້ວພີ່ນ້ອງເອີຍ ເປັນຂອງໃຜກໍຂອງຫວງເນາະ ເພາະວ່າລູກໃຜເມຍມັນນັ້ນແຫຼະ ຄືເວົ້າແຫຼະເນາະ. ລູກເຮົາເມຍເຮົາກໍແພງຄືເວົ້າແຫຼະ ເຫັນກັນມາແຕ່ນ້ອຍວ່າຊັ້ນເນາະ. ເອົາເນາະ ໂອເຄ ສະຫຼຸບກະບໍ່ໄດ້ພີ່ນ້ອງເອີຍ ທາງຕະໂລໄປຂໍເພິ່ນບໍ່ໃຫ້ເນາະ. ໂດຍ ກະຢ່າເພິ່ນແຫຼະນ້ອງເອີຍ. ໂດຍ ເນາະ ດຽວຊິຜິດຊິຮ້າຍກັນຍ້ອນໄດ້ຫັ້ນພີ່ນ້ອງເອີຍເນາະ ເພາະວ່າລາວກະຂອງມັນເກີດຢູ່ໜ້າບ້ານເນາະ ວ່າຊັ້ນຊະ ມັນເນາະ. ໂດຍ ເພິ່ນກະຫວງ ມີແຕ່ລົດມັນລົງມາຮອດໃສແລະຖອກຢູ່ຫັ້ນເດີ. ໂດຍ ອົດເອົາແຫຼະເຮີ້ຍ ຍູ້ເອົາເນາະ. ມາວ່າຈັ່ງກິນເຂົ້າ ເລີຍ ເລີຍ ພໍ່ ເຊີນແຊບ ເຊີນແຊບ. ຮະ ເນາະ ກະແມ່ເພິ່ນກຳຊັບເລື່ອງເອົາເສົາເຂົ້າມາໃສ່ວ່າຊັ້ນພີ່ນ້ອງເອີຍເນາະ. ທາງທີມຊ່າງເພິ່ນວ່າບໍ່ໃສ່ກໍໄດ້ວ່າຊັ້ນເນາະ ມັນແໜ້ນຢູ່ເນາະ. ອັນນີ້ເພິ່ນແຄ່ຄ້ຳ ອັນນີ້ໄວ້ ອັນຄ້ຳຫ້າງຊື່ໆວ່າຊັ້ນເຖາະພີ່ນ້ອງເອີຍເນາະ. ຄວາມຈິງມັນກໍຕິດກັບໂຕເຮືອນພຸ້ນແຫຼະເນາະ ຕິດກັບໂຕນັ້ນພຸ້ນແຫຼະ. ແລ້ວກໍໜຶ່ງມາກໍອັນໂຕຜະໜັງນີ້ມັນກໍຄ້ຳໄວ້ເລີຍພີ່ນ້ອງເອີຍ ເປັນຄືຄ້າຍໆຫ້ອງນ້ຳເນາະ ຄ້າຍໆຫ້ອງນ້ຳເຂົານ້ອງງາມນ້ອງຫຍັງຫັ້ນແຫຼະເນາະ. ກະອັນສ່ວນໂຕສັງກະສີນີ້ບ່າວຈັນສັ່ງແລ້ວເນາະ ສັ່ງ 60 ເຊັນ 40 ເພິ່ນບໍ່ເຮັດໃຫ້ເນາະ ຕ້ອງໄດ້ຊື້ 60 ເຊັນ. ສັ່ງປູນເນາະ ໂຕນໜຶ່ງ ແລ້ວກະຊາຍ 2 ແມັດກ້ອນ ແລ້ວກະຫີນ 2 ແມັດກ້ອນ ພີ່ນ້ອງເອີຍເນາະ. ດຽວເພິ່ນມາສົ່ງເນາະ ແຕ່ວ່າຫາທາງເຂົ້າຍາກຂະໜາດວ່າຊັ້ນ ພີ່ນ້ອງເອີຍ. ໂອ້ ລຳບາກເນາະ. ເອົາ ດຽວຊິພາພີ່ພານ້ອງໄປເບິ່ງເດີເນາະ ອັນຕົ້ນໝາກກະທັນອໍລະເວງເພິ່ນນີ້ເນາະ. ອັນລົດເຂົ້າມາບໍ່ໄດ້ມື້ນັ້ນແຫຼະ ພີ່ນ້ອງເອີຍເນາະ. ດຽວຊິມາໃໝ່ເດີນ້ອງເດີ ຊ່ວງອັນນ່າບ່າຍ. ຕອນນີ້ທ່ຽງ ພີ່ນ້ອງເອີຍເນາະ ທ່ຽງພໍດີ. ກະມີບາງຄົນເນາະ ເພິ່ນຄອມເມັນເນາະ ພີ່ນ້ອງເນາະ ວ່າບ່າວຈັນຮັບຜິດຊອບງານ ເປັນກະປິດກະປ່ອຍວ່າຊັ້ນ ພີ່ນ້ອງເອີຍເນາະ. ອົມເງິນອົມຫຍັງໄວ້ ເພິ່ນເວົ້າເນາະ ພີ່ນ້ອງເນາະ. ກະ ໂອ້ຍ ພີ່ນ້ອງເອີຍເນາະ ແລ້ວກະບ່າວຈັນກະວ່າລະອຽດສຸດແລ້ວວ່າຊັ້ນຊະເນາະ. ເຮັດກັບແມ່ເພິ່ນ ບ່າວຈັນແຮ່ງຢ້ານ ພີ່ນ້ອງເອີຍເນາະ ຢ້ານເພິ່ນເວົ້າ ຢ້ານເຈົ້າຂອງເງິນເວົ້າວ່າເອົາເງິນຈັ່ງຊັ້ນຈັ່ງຊີ້ນະ ແຮ່ງຄິດເນາະ. ເພິ່ນບໍ່ໃຫ້ ກໍບ່າວຈັນບໍ່ເອົາໄດ໋ ພີ່ນ້ອງເອີຍ ນີ້ເນາະ. ອັນກະທັນຕົ້ນນີ້ແຫຼະ ພີ່ນ້ອງເອີຍເນາະ ມັນຕັນທາງນີ້ນະ. ແບບວ່າມັນເກີດເອງມັນເນາະ ເກີດເອງມັນ ແລ້ວກະຢູ່ຮິມທາງ ແຕ່ວ່າລາວບັດຫວງ ກະບໍ່ເວົ້າຫຼາຍດອກ ພີ່ນ້ອງເອີຍເນາະ. ຢ່າເພິ່ນ ດຽວຊິບໍ່ຖືກກັນວ່າຊັ້ນຊະເນາະ. ໜຶ່ງມາເນາະ ພວກເພິ່ນນີ້ກະອາດຈະມີຄວາມອິດສາກັນແດ່ ພີ່ນ້ອງ ອິດສາທາງຕະໂລະເນາະ ເພາະວ່າເຫັນຕະໂລະໄລ່ເດ້ ກະຄວາມຄິດຂອງຄົນເຮົາ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດ. ໜ້ອຍຄົນທີ່ຈະຍິນດີ ແລະ ເຫັນດີນຳກັບການທີ່ເຮົາໄດ້ເຮົາມີເນາະ. ນັ້ນແຫຼະເພິ່ນເວົ້າ ພີ່ນ້ອງເອີຍເນາະ ຍາມທຸກບໍ່ຕ້ອງບົ່ນໃຫ້ເຂົາຟັງເນາະ ຍາມມີກໍບໍ່ຕ້ອງເວົ້າໃຫ້ເພິ່ນຟັງ. ສຳລັບຄົນເຮົານີ້ ມັນມີທັງຜູ້ຮັກ ແລະ ຜູ້ຊັງ ພີ່ນ້ອງເອີຍເນາະ. ກະ ເອົ້າ ຈັ່ງໃດກະລຸ້ນເບິ່ງເນາະ ເພິ່ນຊິຖອກໃສລອບນີ້ ພີ່ນ້ອງເອີຍເນາະ. ກະ ໂອ້ ເຮືອນຢູ່ໃນໝູ່ກະລຳບາກແດ່ເນາະ ພີ່ນ້ອງເນາະ. ມັນເວົ້າກັນຍາກວ່າຊັ້ນຊະ. ໄປເນາະ ເດີນທາງໄປເບິ່ງທາງຫ້ອງນ້ຳບ້ານຂອງນ້ອງງາມກ່ອນບາດນີ້ ພີ່ນ້ອງເອີຍເນາະ. ມື້ວານນີ້ກະຖ້າແຕ່ສັງກະສີວ່າຊັ້ນ ພີ່ນ້ອງເນາະ. ຕອນນີ້ກຳລັງຊິໃຫ້ເພິ່ນຢຽບສັງກະສີໃຫ້ ແລ້ວກະໃບປະຕູ ພີ່ນ້ອງເອີຍເນາະ ກະຄືສຳເລັດເນາະ ຂອງອັນນັ້ນນ້ອງສາວພໍ່ນ້ຳເຜິ້ງວ່າຊັ້ນຊະ ພີ່ນ້ອງເອີຍເນາະ. ກະມີແຕ່ຈ່າຍຄ່າຊ່າງເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ໄປ ຂໍຕົວກ່ອນຄລິບນີ້ ພີ່ນ້ອງເນາະ ເຈີກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ເຈີກັນໃໝ່ອີກຄລິບໜ້າແລ້ວກັນ. ຄລິບນີ້ໄປແລ້ວ ພີ່ນ້ອງເອີຍເນາະ ສະບາຍດີ.